ເບິ່ງບັນຍາກາດຍາມແລງເນາະ ເສັ້ນທາງໄປສະໝວຍພີ່ນ້ອງ ບັນຍາກາດດີຂະໜາດເລີຍ. ອູ້ຍ ເບິ່ງພີ່ນ້ອງ ວິວຫຼັກລ້ານພີ່ນ້ອງເອີຍ ປາດໂທ້ເນາະ. ມື້ນີ້ນີ້ຕິດຊາຍແດນຫວຽດ ຕ້ອງເວົ້າພາສາຫວຽດເປັນແລ້ວບັດນີ້. ມີຈັກຄຳບໍ່? ມີຈັກຄຳບໍ່ທີ່ເວົ້າເປັນ? ເວົ້າເປັນຢູ່ໜ້ອຍໜຶ່ງ. ລອງເວົ້າເບິ່ງດູ. Em yêu anh. ແປວ່າ? ນ້ອງຮັກອ້າຍ. ຄຳຄົມກໍຄື ອ້າຍນະ ອຸດສ່າໜີມາຈາກແຕ່ຄຳມ່ວນ. ອໍ ມາເມືອງນີ້ກໍຍັງມີແຕ່ເຂົາຄືເກົ່າ. ເຮົາເລີຍ ໄປໃສກໍມີແຕ່ເຂົາເນາະ. ໂອ້ຍ ໄປໃສກໍມີແຕ່ເຂົາ ບໍ່ມີເຮົາເລີຍ. ເຈັບຄືກັນເດ້ວະ. ນ້ອງເລ່ເປັນຄົນຊົນເຜົ່າຄືກັນເດ້ພີ່ນ້ອງເນາະ. ໄທບ້ານນອກກໍເປັນຄົນຊົນເຜົ່າເນາະ. ໄທບ້ານນອກເປັນຄົນຊົນເຜົ່າບຣູເນາະ. ກິນເຂົ້າແປວ່າ? ຈາໂດຍ. ຈາໂດຍ. ກິນນ້ຳ? ໄປເດີ. ອ້າວ ເວົ້າຊັດເຈນເລີຍບັດນີ້. ຄືກັນ. ເວົ້າຄືກັນກັບຂ້ອຍເລີຍບັດນີ້. ໂກໂກ້ນີ້ ຖ້າເກີດວ່າຂ້ອຍຮັກເຈົ້ານີ້ວ່າຈັ່ງໃດ? Cứ in mày. ຮະ? Cứ in mày. Cứ in mày. In. Cứ in mày ຄືຂ້ອຍຮັກເຈົ້າ. ຮັກເຈົ້າຫຼາຍໆເດ້. Cứ in mày lư. Cứ in mày lư. ວິວຫຼັກລ້ານອີກແລ້ວ. ໂທ້ ຫົນທາງນີ້ໂຄດສຽວເລີຍພີ່ນ້ອງເອີຍ. ກ່ຽວໄປກ່ຽວມາເນາະ. ຍິນດີຕ້ອນຮັບສູ່ແຂວງສາລະວັນພີ່ນ້ອງ. Welcome to ສາລະວັນ. ເຂົ້າສູ່ດິນແດນແຂວງສາລະວັນແລ້ວເດີພີ່ນ້ອງເນາະ. ຕອນນີ້ ນີ້ ປາດ ບັນຍາກາດເນາະ ເມືອງສາລະວັນ ແຂວງສາລະວັນ ເຂົາເຈົ້າວ່າເປັນເມືອງທີ່ມີພູເຂົາ ແລະກະມີທຳມະຊາດຫຼາຍພີ່ນ້ອງເນາະ ແລະກະວິວທິວທັດສວຍງາມ. ເບິ່ງເນາະ ພູເຂົາກັບເມກນະ ຕິດກັນເລີຍພີ່ນ້ອງເອີຍ ຄວາມສູງພູເຂົາເນາະ. ໂອ້ ເບິ່ງບັນຍາກາດຍາມແລງເນາະ ເສັ້ນທາງໄປສະໝວຍພີ່ນ້ອງ ບັນຍາກາດດີຂະໜາດເລີຍ. ອູ້ຍ ເບິ່ງພີ່ນ້ອງ ວິວຫຼັກລ້ານພີ່ນ້ອງເອີຍ ປາດໂທ້ເນາະ. ຄັ້ງແລກຂອງບ່າວໄທບ້ານນອກທີ່ໄດ້ເດີນທາງມາຈຸດນີ້ພີ່ນ້ອງເອີຍ. ອູ້ ສຸດຍອດຫຼາຍເນາະ ນີ້ແຫຼະຄືວ່າວິວຫຼັກລ້ານອີ່ຫຼີພີ່ນ້ອງ. ປາດເນາະ ນ້ຳລຳທານ ວິວພູເຂົາ ຕາເວັນກຳລັງຕົກດິນພີ່ນ້ອງ ແລະທາງພຸ້ນນະ ວິວພູເຂົາສູງ ໝອກກຳລັງຊິຕົກ. ອູ້ ສຸດຍອດເລີຍ Amazing. ປາດ ຜູ້ງາມອີ່ຫຼີເວີຍ. ຜູ້ສາວບ້ານໃດເນາະ? ຮະ? ຊື່ຫຍັງຜູ້ສາວຄົນແລກ? ຄົນແລກນີ້ຊື່ຫຍັງນີ້? ນາງນິ. ນາງນິ. ຄົນທີສອງ. ທີສອງ. ມີນາ. ມີນາ. ຄົນທີສາມ. ຄົນທີສາມ. ນາງເລືອນ. ຄົນທີສີ່ ອ້າຍຊື່ມັນ. ຄົນທີສີ່. ຖາມນ້ອງອີກຄັກໆອີກເທື່ອໜຶ່ງເນາະ. ອັນນີ້ນ້ອງຫຍັງເກາະ? ນາງນິ. ນ້ອງນິ. ນ້ອງນິເນາະ. ໂດຍ. ນ້ອງນິ. ອໍ ອັນນ້ອງນີ້ເດ້ສະ? ມີນາ. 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 ມີນາຄົມບໍ? ຜູ້ນີ້ເດ້? ນ້ອງເລືອນ. ນ້ອງເລືອນ. ໂດຍ. ອໍ ນ້ອງຫຍັງເກາະ? ນ້ອງເລືອນບໍ? ນ້ອງເລືອນ. ນ້ອງເລືອນ. ເລື່ອນໄປເລື້ອຍໆ ແຕ່ຢ່າເລື່ອນໄປຈາກອ້າຍເດີ. ອ້າຍ ທາງໃດລະບ້ານຊຸມເຈົ້າ ໄປທາງໃດລະ? ຄຸຍຜູ້ບ່າວຜູ້ສາວເດີມື້ນີ້. ທາງພຸ້ນບໍ? ໂອ້ ໝ່ອງນີ້ນະ ເປັນໝ່ອງແບບຜູ້ບ່າວຜູ້ສາວເຂົາເຈົ້ານັດກັນມາຄຸຍບໍ? ນັດກັນແບບມາລົມກັນບໍ? ຢູ່ນີ້ບໍ? ນັດເຈີກັນບໍ? ຈັ່ງຊີ້ບໍ? ເອີ ມາຖ່າຍຮູບຊື່ໆເນາະ. ມີຜູ້ບ່າວທັກຢູ່ບໍ? ຍັງບໍ່ມີເນາະ. ເອີຍ ສະແດງວ່າເປັນຄົນແລກທີ່ເປັນຄົນທັກນີ້ເນາະ. ຍັງບໍ່ພາກັນມີຜູ້ບ່າວເດ້ເນາະນີ້ເນາະ. ໂອ້ ໜ້າຮັກຄັບພີ່ນ້ອງ. ທາງພີ້ແດ່ ທາງພີ້ແດ່. ເຕັ້ນກ່ອນບາດໜຶ່ງ ເຕັ້ນກ່ອນບາດໜຶ່ງ. ພີ່ນ້ອງ ກ່ອນເຮົາຊິໄປເມືອງສະໝວຍເນາະ ດຽວບ່າວໄທບ້ານນອກນະ ພາພີ່ນ້ອງມາແວ່ເບິ່ງລາວຂາວເນາະ ຢູ່ຕິດຫົນທາງຫຼາຍທີ່ສຸດເນາະພີ່ນ້ອງ. ເພິ່ນນະເອົາໄວ້ນອກເຮືອນເນາະ ໄກຈາກເຮືອນທີ່ຕົວເອງຢູ່ເນາະ ເອົາໄວ້ແຄມບ້ານຊີ້ແຫຼະພີ່ນ້ອງ. ນີ້ ປາດ ມີແຕ່ລາວຂາວເລີຍໝ່ອງນີ້ເນາະ. ໂອ້ ລາວຂາວຫຼາຍຂະໜາດພີ່ນ້ອງເອີຍເນາະ. ເນາະ ທັງເບິດໝູ່ບ້ານຄືເອົາໄວ້ລາວຂາວນອກບ້ານໝົດເລີຍເດ້ພີ່ນ້ອງ ຄ້າຍໆກັບເຜົ່າບຣູມັງກອງເນາະ. ນີ້ ໄປຖ່າຍໃຫ້ເບິດ. ລາວຂາວຢູ່ທາງພຸ້ນເນາະ ກໍມີອີກເນາະ. ແມ່ນແຫຼະ ຢູ່ນີ້ກໍຍັງໜ້ອຍ ຢູ່ນີ້ຫຼາຍເດ້ ຢູ່ນີ້ ບ້ານຫຼາຍ ບ້ານໃຫຍ່ນີ້. ບ້ານໃຫຍ່ບໍ່? ແມ່ນ. ອໍ ແຕ່ພີ້ຮອດພຸ້ນລາວຂາວເບິດເລີຍ. ໝົດເຂົາ ຄານີ້ແຫຼະ ພຸ້ນບ້ານ. ທັງໝົດໝູ່ບ້ານຄືເອົາໄວ້ ອົາໄວ້ເລົາເຂົ້ານອກບ້ານຈັ່ງຊີ້ໝົດເລີຍເນາະ. ແມ່ນ. ຍິນບໍ່ບ່າວ? ໂອ້ ຖ້າຄົນເ ຂົ້ານີ້ເນາະ ມັນເຮັດອີ່ຫຼີໄດ໋. ມັນຄືແບບບໍ່ໄດ້ອີ່ຫຼີເນາະ. ບໍ່ໄດ້ ຮີດຄອງຂອງຊົນເຜົ່າບໍ່ໄດ້ເນາະ. ບໍ່ໄດ້. ໃຜລັກນີ້ຖືວ່າ ແຕ່ວ່າງົວຍັງລັກໄດ້ ອັນອື່ນຍັງລັກໄດ້ ເຂົ້ານີ້ລັກບໍ່ໄດ້ ປະຢູ່ໃສກໍ ບໍ່ມີໃຜລັກເນາະ. ບໍ່ມີ. ອໍ ມັນເຮັດໄດ໋ ມັນເຮັດອີ່ຫຼີໄດ໋. ບາບກຳເນາະ. ແມ່ນ. ຖ້າວ່າແມ່ນບາບກຳ ເຖິງເສຍຊີວິດເລີຍ. ເສຍຊີວິດພ້ອມເລີຍເນາະ. ເຖິງຕາຍໄດ໋. ໂອ້ ມັນເຮັດອີ່ຫຼີ. ອາດເຖິງຕາຍໄດ້ເດ້ບ່າວມັນ ຖ້າເກີດວ່າລັກຂອງກັນນະ. ເປັນ ເລົາເຂົ້ານະ ຮີດຄອງເພິ່ນເນາະ. ຄືຄວາມເຊື່ອສຳຄັນເນາະ. ຄວາມເຊື່ອສຳຄັນ. ເພາະວ່າເຮັດໃຫ້ຄົນບໍ່ລັກຂອງກັນໄດ້. ແມ່ນໆໆ ດີໆ ແບບນີ້ກໍດີຄືກັນ ສຸດຍອດເລີຍ. ໂອ້ ຖ້າເປັນບ້ານເຮົານະ ບໍ່ຮອດຄືນດອກ ຢ້ານເບິດຢູ່. ຢ້ານເຂົາມ້າງຮອດເລົາ. ເອົາຮອດແປ້ນໄປຂາຍພຸ້ນ. ແມ່ນໆໆ ໂອ້ ສຸດຍອດເນາະ. ມາຮອດແລ້ວພີ່ນ້ອງ ເມືອງສະໝວຍເນາະ. ໂອ້ ບ່າວໄທບ້ານນອກມາຮອດນີ້ເປັນຄັ້ງແລກຂອງຊີວິດເນາະພີ່ນ້ອງ ເພາະວ່າບໍ່ເຄີຍມາແຖວນີ້ເນາະ. ອັນນີ້ຄືເມືອງສະໝວຍເນາະ ແຂວງສາລະວັນ. ເບິ່ງເນາະ ເຂົ້າມາຮ້ານແລ້ວກະແວະມາຖາມຫາຜູ້ສາວແລ້ວເດ້. ຊື່ຫຍັງບໍ່? ຊື່ຫຍັງ? ນີ້ພີ່ນ້ອງເນາະ ອູ້ ບັນຍາກາດເມືອງສະໝວຍເນາະ ເປັນເມືອງນ້ອຍໆເນາະ ແຕ່ວ່າບັນຍາກາດດີພີ່ນ້ອງເອີຍ ໜ້າຢູ່ ແລະກະໜ້າທ່ຽວເນາະ ຕິດກັບຊາຍແດນຫວຽດນາມເລີຍພີ່ນ້ອງເນາະ. ເປັນຄັ້ງແລກຂອງບ່າວໄທບ້ານນອກເນາະ ທີ່ໄດ້ເດີນທາງມາຮອດເມືອງສະໝວຍເນາະ ສຸດຍອດບັນຍາກາດເນາະ. ດຽວເຮົາກະຊິພາພີ່ນ້ອງທຸກຄົນເນາະ ໄປຫາຜູ້ສາວນຳກັນເນາະ. ບ່າວມັນຄົນເດີນທາງ ລາວຮູ້ຈັກຜູ້ສາວຫຼາຍເນາະພີ່ນ້ອງ. ໄປ ເດີນທາງໄປນຳກັນເນາະ. ລູກຄົນແລກນັ້ນນີ້ ລູກຫຳ ມີນ້ອຍໆ ລູກຫຼານ ແວະມາຖາມຜູ້ສາວພີ່ນ້ອງ. ແຕ່ຜົນສຸດທ້າຍເນາະ ເຂົາບອກວ່າຄົນລະເລ່ເນາະ. ສະບາຍດີຜູ້ສາວ. ຜູ້ສາວຊື່ຫຍັງເນາະນີ້? ຊື່ເລ່. ຊື່ເລ່ບໍ? ໂອ້ ແມ່ນຄົນໃນຄລິບນັ້ນບໍ່ນີ້? ແມ່ນ. ບໍ່ຄິດບໍ່ຝັນວ່າຕົວຈິງຊິງາມປານນີ້ເນາະ. ນັ້ນແຕ່ບ້ານນີ້ແຫຼະ. ອັນນີ້ເປັນເມືອງເລີຍບໍ່ນີ້? ແມ່ນ ເປັນເມືອງນ້ອຍ. ຮ້ານຄ້າເຈົ້າບໍ່ນີ້? ແມ່ນ ເປັນຂອງເອື້ອຍ ແຕ່ວ່ານ້ອງຂາຍໃຫ້. ອໍ ມາຂາຍໃຫ້ເອື້ອຍ ມາຂາຍຊ່ອຍ. ແມ່ນ. ອໍ ອັນນີ້ຄືເມືອງ ແມ່ນ ເມືອງ ເມືອງສະໝວຍເນາະ. ແມ່ນ ເມືອງນ້ອຍໆ. ເຮືອນເຈົ້າຢູ່ທາງໃດ? ນ້ອງເພິ່ນວ່າເມືອງນ້ອຍໆເນາະ ແຕ່ວ່າເບິ່ງບັນຍາກາດ ແລ້ວກະທຳມະຊາດອົບອຸ່ນດີເນາະ. ນ້ອງຮຽນຢູ່ຫ້ອງໃດແຫຼະ? ໂອ້ ຄັນວ່າກໍຈົບປີນີ້ ແຕ່ວ່ານ້ອງອອກ ອໍ ປະມານ ມ.5 ອອກຕັ້ງແຕ່ ມ.5 ບໍ? ແມ່ນ. ໂຮງຮຽນໄກບໍ? ຢູ່ເທິງ ກໍບໍ່ໄກເນາະ. ແມ່ນ. ອໍ ຍ່າງໄປກໍໄດ້. ຍ່າງເອົາ. ປາໂຕ ຕົວຈິງເນາະ ໂຄດງາມເລີຍພີ່ນ້ອງ. ເບິ່ງໃນຄລິບອາດຊິບໍ່ປານໃດເນາະ ຖ້າຜູ້ໃດຢາກຮູ້ວ່າງາມອີ່ຫຼີກະຂີ່ລົດມາຫາເດີ ມາເບິ່ງຢູ່ໃນຮ້ານ ແລ້ວກະມາອຸດໜູນເພິ່ນເດີ. ນັ້ນ ເຮົາກໍມາແຕ່ສະຫວັນຄືກັນເລີຍ. ບໍ່ ຄວາມໝາຍຄືລາວນັ້ນມາຊອກຫາ ໄປຖາມຫາເຈົ້າໄດ້ວ່າຫັ້ນ. ດຽວ ສະຖານະຫົວໃຈເຈົ້າເປັນຈັ່ງໃດ ຍັງໂສດຢູ່ບໍ່? ມີແລ້ວ. ເອີຍ ມີຜູ້ບ່າວແລ້ວ. ຢ່າ ອົກຫັກເປັນແຖວ ແລ້ວ. ບໍ່ມີຈັ່ງໃດເນາະ ເນາະ ແມ່ນໆ ມັນກໍເປັນທຳມະຊາດປົກກະຕິແຫຼະເນາະ. ມີພີ່ນ້ອງກັນຈັກຄົນນີ້? ພີ່ນ້ອງຫ້າຄົນ. ຫ້າຄົນເນາະ. ແມ່ນ. ນ້ອງຜູ້ທີເທົ່າໃດ? ຜູ້ຫຼ້າ. ຜູ້ຫຼ້າບໍ? ໂດຍ. ໂອ້ ສຸດເສັ້ນເລີຍ ສຸດ. ມີຜູ້ຍິງຈັກຄົນເດ ຜູ້ຍິງນະ? ຜູ້ຍິງສີ່ ຊາຍໜຶ່ງ. ໂອ້ ຜູ້ຍິງສີ່ ຊາຍໜຶ່ງເນາະ. ໂດຍ. ໂອ້ ເອື້ອຍເຈົ້າໄປໃສເບິດຕອນນີ້? ເອື້ອຍລາວເມືອບ້ານ. ເມືອບ້ານ. ແມ່ນ. ອໍ ນ້ອງກໍເວົ້າລາວຊັດເນາະ. ແມ່ນ ໆ ຊັດມາກ. ກຳລັງຊິວ່າຢູ່ຈັງຫວັດນີ້ບໍ່? ກຳລັງຊິວ່າຢູ່ແຂວງນີ້ເນາະ. ແມ່ນ ຢູ່ແຂວງສະຫວັນ. ແມ່ນບໍ່ ເຮືອນນ້ອງທາງຫຼັງນີ້ບໍ່? ອາຊີບຫຼັກໆແຖວນີ້ເຂົາເຈົ້າເຮັດຫຍັງ? ສ່ວນຫຼາຍເຂົາເຈົ້າເຮັດສວນມັນ. ສວນມັນຕົ້ນ. ແມ່ນ. ແລ້ວກະມີຫຍັງແດ່? ເຮັດໄຮ່ເຮັດສວນນີ້. ອໍ ເຮັດໄຮ່ເຮັດສວນເນາະ. ແມ່ນ. ຍັງມີການເຮັດໄຮ່ຄືກັນເນາະແຖວນີ້ເນາະ. ຍັງມີ. ໂອ້ ບໍ່ເຮັດຊິກິນພຽງດອກຕິ. ຄືເຈົ້ານຶກວ່ານາມີນາຫຼາຍ ແຖວນີ້ມັນບໍ່ໄດ້ມີນາຫຼາຍໃດ ເຜີໆບໍ່ມີຊ້ຳ. ເອົາອອກມາ ເອົາອອກມາ ຄຳຄົມທີ່ເຈົ້າວ່ານະ. ອັນໃດ ເອົາອອກມາ ເອົາອອກມາ ຄຳຄົມທີ່ເວົ້າໃນລົດນະ. ຄຳຄົມຫຍັງ? ໂອ້ ຄຳຄົມ. ເອີ ເອົາອອກມາ ມັນເຂົ້າກັນເລີຍນີ້. ຄຳຄົມກໍຄື ອ້າຍນະ ອຸດສ່າໜີມາຈາກແຕ່ຄຳມ່ວນ. ອໍ. ມາເມືອງນີ້ກໍຍັງມີແຕ່ເຂົາຄືເກົ່າ. ເຮົາເລີຍ ໄປໃສກໍມີແຕ່ເຂົາເນາະ. ໂອ້ຍ ໄປໃສກໍມີແຕ່ເຂົາ ບໍ່ມີເຮົາເລີຍ. ເອີຍ ເຈັບຄືກັນເດ້ວ່າ. ເຊື່ອເລີຍວ່າ ນ້ອງຫຍັງເກາະ? ນ້ອງເລ່. ນ້ອງເລ່ເປັນຄົນຊົນເຜົ່າຄືກັນເດ້ພີ່ນ້ອງເນາະ. ໄທບ້ານນອກກໍເປັນຄົນຊົນເຜົ່າເນາະ. ໄທບ້ານນອກເປັນຄົນຊົນເຜົ່າບຣູເນາະ. ກິນເຂົ້າແປວ່າ ຈະໂດຍ. ຈະໂດຍ. ກິນນ້ຳ ໄປເດີ. ອ້າວ ເວົ້າຊັດເຈນເລີຍບັດນີ້. ຄືກັນ. ເວົ້າຄືກັນກັບຂ້ອຍເລີຍບັດນີ້. ເອົ້າ ຄືມາຊ່າງເວົ້າຄືກັນແທ້ບັດນີ້. ຫົວໃຈກົງກັນບໍ່? ເຈົ້າ ນອນວ່າຈັ່ງໃດນອນນະ? ບິ. ບິ. ຄືກັນບໍ່? ຄືກັນອີກແລ້ວ. ມັນຄ້າຍຄືກັນແຮງເລີຍ ແບບຟັງນີ້ ຈະຟັງຄຳເວົ້າຂອງລາວ ຟັງດີກວ່າເຜົ່າຕາອຸຍອີກ. ແມ່ນ. ແຕ່ວ່ານ້ອງບໍ່ເຂົ້າໃຈເດ້ວ່າພາສາຕາອຸຍ. ບໍ່ເຂົ້າໃຈບໍ່? ບໍ່. ຖ້າອ້າຍເວົ້າ ນ້ອງຊິເຂົ້າໃຈຢູ່. ເຂົ້າໃຈເຈົ້າ. ຖ້າໄປນີ້ວ່າຈັ່ງໃດ? ໂປະ. ໂປະ ມັນຕ່າງອີກ. ຕ່າງກັນບໍ່? ແມ່ນ. ທາງເຮົາຊິເອີ້ນວ່າປະ ເຈົ້າໂປະເນາະ. ຄ້າຍກັນຢູ່ ແຕ່ວ່າຈະໂດຍນີ້ຄືຈະໂດຍຄືກັນ. ໂອ້ ບໍ່ໜ້າເຊື່ອເລີຍພີ່ນ້ອງເນາະ. ຂ້ອຍຄິດວ່າເຈົ້າເປັນຄົນລາວ ເປັນລາວລຸ່ມນີ້ແຫຼະ. ບໍ່ໄດ້ແມ່ນເນາະ. ບໍ່ແມ່ນ. ສຽງນ້ອງຊັດເຈນເດ້. ແມ່ນ ເວົ້າຊັດເຈນຂະໜາດເລີຍ. ແມ່ກໍເປັນຄົນຊົນເຜົ່າແມ່ນບໍ່? ໂອ້ ເນາະ. ຢູ່ໃນນີ້ຄືຊົນເຜົ່າປະໂກະໝົດເລີຍບໍ່? ບາງຄົນກໍ ສ່ວນຫຼາຍມີແຕ່ຄົນຫວຽດ ແລະ ຄົນລາວລຸ່ມເຂົາຂຶ້ນມາຢູ່. ອໍ ແຕ່ວ່າຄົນຊົນເຜົ່າໜ້ອຍເນາະ. ຊົນເຜົ່າກໍຫຼາຍ. ຫຼາຍ ປະສົມປະສານກັນ. ແມ່ນ. ອໍ ເນາະ ປະສົມປະສານກັນຈັ່ງຊີ້. ຂາຍເລກຫຼາຍ. ຜູ້ສາວຂາຍເລກຫຼາຍບໍ່ແຖວນີ້? ແມ່ນ. ອໍ ມີແຕ່ຜູ້ງາມ. ຜູ້ສາວໃນນີ້ໄດ້ຢູ່ 10 20 ກວ່າຄົນເນາະ ບາງທີກວ່າເນາະ. ກວ່າ. ກວ່າເນາະ. ແມ່ນ. ແຕ່ຄົນງາມທີ່ສຸດກໍຄືນ້ອງເລ່ບໍ່? ໂອ້ຍ ຍັງມີຄົນງາມຢູ່. ຍັງມີຄົນງາມອີກ? ແມ່ນ. ໂອ້ຍ ຕັ້ງແຕ່ຂີ່ລົດກາຍມາແຕ່ພຸ້ນຍັງບໍ່ໄດ້ເຫັນຄົນງາມປານນີ້ເລີຍເດ້. ຍັງມີ ຈັກໜ້ອຍຂີ່ຂຶ້ນໄປເທິງເຂົາເຈົ້າຂາຍເລກ. ບໍ່? ປະມານແລງໆຈັກໜ້ອຍບໍ່? ແມ່ນ. ອໍ. ຜູ້ງາມແຮງ. ມື້ນີ້ເລກອອກຕິ? ແມ່ນ ເລກອອກ. ໂອ້. ນ້ອງບໍ່ໄດ້ຂາຍບໍ່? ບໍ່ໄດ້ຂາຍ. ອໍ ບໍ່ໄດ້ຂາຍເນາະ. ໄປເປັນນາງເອກມິວສິກເພງໃຫ້ອ້າຍແດ່ນະ. ເພງຊົນເຜົ່າເຮົານີ້ລະ. ເຄີຍເຫັນຢູ່ບໍ່ໃນຕິກຕັອກ? ໂອ້ຍ ໄດ້ເລີຍ. ເພງຫຍັງ? ເພງຊົນເຜົ່າເຮົານີ້ແຫຼະ ເປັນພາສາຊົນເຜົ່າເຮົານີ້ແຫຼະ. ເຄີຍໄດ້ຍິນຢູ່. ເພງອີ່ຫຍັງເກາະ ອາລາມເປີເດີ ເຄີຍຟັງບໍ່? ຍັງບໍ່ຮອດພີ້ເນາະ. ບ່າວໄທບ້ານນອກວ່າຊິເຮັດເພງເປັນພາສາອີກແລ້ວເນາະ ເປັນພາສາຊົນເຜົ່ານີ້ແຫຼະເນາະ ແຕ່ດັນໄປພໍ້ນາງເອກເນາະ ບໍ່ຮູ້ວ່ານ້ອງເພິ່ນຊິເປັນໃຫ້ຫຼືບໍ່ນະ. ພ້ອມເປັນສະເໝີເດີ. ໄດ້ບໍ່? ໄດ້ ໄດ້. ໄດ້ແລ້ວເນາະ. ຢູ່ໃນນີ້ຕິດຊາຍແດນຫວຽດ ຕ້ອງເວົ້າພາສາຫວຽດເປັນແຫຼະບັດນີ້. ມີຈັກຄຳບໍ່? ມີຈັກຄຳບໍ່ທີ່ເວົ້າເປັນ? ເວົ້າເປັນຢູ່ໜ້ອຍໜຶ່ງ. ລອງເວົ້າເບິ່ງດູ ລອງເວົ້າເບິ່ງດູຈັກຄຳນີ້. ຄຳໃດທີ່ຮູ້? ເອົ້າ. ຢ່າບອກນະວ່ານ້ອງ ບອກຄຳວ່າແອມນະ. ແອມກໍຄືນ້ອງເລີຍແຫຼະ. ແອມຢູ່ອາຍ. ແປວ່າ? ນ້ອງຮັກອ້າຍ. ໂອ້ໂຕ ໄດ້ການເລີຍ. ໄດ້ການແທ້ວະ. ເວົ້າໃຫ້ຟັງອີກຈັກຄຳດູ ຟັງບໍ່ໄດ້ຍິນປານໃດ. ຈັກເທື່ອ. ອີກຈັກເທື່ອດູ. ແອມຢູ່ອາຍ. ອໍ ເວົ້າ ແອມຢູ່ອາຍ. ລາວເວົ້າຫວຽດກໍຊັດເຈນເດ້. ຊັດເຈນ ຫົວໜ້າ. ແມ່ນ ສຸດຍອດເລີຍ ງາມພ້ອມເນາະ. ລາວໄປຫວຽດກະໄດ້ເບິດເດ້ນີ້. ໄດ້ ຄຸຍໄດ້. ລາວຕົວະເປັນຄົນຫວຽດກໍໄດ້ເນາະ. ຕົວະເປັນຄົນຫວຽດກໍໄດ້ເດ້ນີ້. ເຈົ້າເວົ້າເປັນຫຼາຍພາສາແທ້ເນາະ. ຢ່າເວົ້າເດີ ເວົ້າອັງກິດກໍໄດ້. ລາວກໍໄດ້. ຖາມແດ່ ຄົນແຖວນີ້ມີແຕ່ຄົນຂາວເນາະ ແລ້ວນ້ອງບອກວ່າຈັ່ງໃດເມື່ອກີ້ນີ້? ມັນຂາວເພາະວ່າ ອາກາດແດ່ ແລ້ວກະພາກັນອົບຜິວ. ໂອ້ ອາກາດແດ່ ແລ້ວກະອົບຜິວ ອາກາດທຳມະຊາດເນາະ ອາກາດດີ ຄົນກໍເລີຍງາມເນາະ. ແມ່ນ. ຂ້ອຍວ່າເຈົ້ານະຕ້ອງຍ້າຍສຳມະໂນມາຢູ່ພີ້ເດ້. ມາຢູ່ພີ້ບໍ່? ເອີ ຂາວເລີຍ. ຕອນນີ້ຂ້ອຍບໍ່ຂາວ. ຂາວຈົນບໍ່ເຫັນເລີຍແຫຼະ. ຕອນນີ້ກໍຂາວແລ້ວ ແຕ່ຍັງບໍ່ປານໃດ. ຂາວໄປຊະບໍ່? ພີ່ນ້ອງ ຄົນງາມເນາະ ມັນກະສຸດນຳລູກສາວຫຼ້າເລີຍພີ່ນ້ອງ. ຄືຊົນເຜົ່ານ້ອງນີ້ ຄ່າດອງແພງບໍ່ ຜູ້ສາວນີ້? ປະມານຈັກລ້ານ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນບໍ່? ແບບວ່າອີງຕາມພໍ່ແມ່ເຂົາຂໍ. ອີງຕາມພໍ່ແມ່ເນາະ. ແມ່ນ. ອໍ ຖ້າສົມມຸດຄືແບບ ຂ້ອຍກັບເຈົ້າເນາະ ຖືກກັນກະໜີໄປນຳກັນຈັ່ງຊັ້ນບໍ? ໄດ້. ເວົ້າຫຍອກນ້ອງ ເວົ້າຫຍອກນ້ອງເດີພີ່ນ້ອງ ບໍ່ໄດ້ແລ້ວເນາະ. ແຕ່ຊົນເຜົ່າອ້າຍມີເດ້ ແບບມັກກັນແຮງກໍໜີກັນໄປ ແລ້ວກະໜີແບບໃນມື້ນັ້ນນະ ໜີແລ້ວກະຄ່ອຍຫາເງິນຫາຄຳມາແຕ່ງຈັ່ງຊີ້ນະ. ອັນນັ້ນກໍບໍ່ຮູ້ຄືກັນ. ອໍ ນີ້ຍັງບໍ່ຮູ້ເນາະ. ແມ່ນ. ເພາະວ່ານ້ອງຍັງບໍ່ຄ່ອຍມີເນາະ ຍັງບໍ່ເຄີຍມີເນາະ. ອໍ ບໍ່ຮອດຕິ ຄ່າດອງ 30 40 ບໍ່ຮອດຕິບໍ ຫຼືວ່າຮອດບາງຄົນບໍ? ບາງຄົນ 100 ລ້ານກໍມີ. 100 ລ້ານກໍມີບໍ? ອໍ ອີ່ແມ່ປ້ອນຫຍັງຕອນຍັງນ້ອຍຄືງາມ ເປັນຕາຮັກເປັນຕາແພງປານນີ້? ກໍບໍ່ຮູ້ຄືກັນ. ບໍ່ຈັກເລີຍເນາະ. ອໍ ແຕ່ວ່າຕອນຍັງນ້ອຍຫັ້ນຜູ້ຮ້າຍ ເອົາແທ້ວ່າ. ແມ່ນບໍ່? ແມ່ນ. ໂອ້ ເປັນຄົນດຳ ດຳແຕ່ນ້ອຍ. ແມ່ນໆເນາະ. ໃຫຍ່ມາມັນກະເລີ່ມຈາງ. ອໍ ພໍໃຫຍ່ມາກໍງາມເລີຍເນາະ. ໂອ້ຍ ນ້ອງເສື້ອບໍ? ໂຄດຂາວເລີຍເຫັນບໍ່? ຂາວ. ຂາວອີ່ຫຼີເດ້ນີ້ ທີ່ສຸດເລີຍແຫຼະ. ລອງເວົ້າ ລອງເວົ້າເບິ່ງດູ ມັນຊິຊັດບໍ່? พูดได้ไหม พูดได้ค่ะ เออ ก็พูดได้อยู่ ໂກໂກ້ນີ້ ຖ້າເກີດວ່າຂ້ອຍຮັກເຈົ້ານີ້ວ່າຈັ່ງໃດ? Cứ in mày. ຮະ? Cứ in mày. Cứ in mày. In. Cứ in mày ຄືຂ້ອຍຮັກເຈົ້າ. ຮັກເຈົ້າຫຼາຍໆເດ້. Cứ in mày lư. Cứ in mày lư. ແມ່ນ. ອໍ ເນາະ ຢາກຄືກັນກັບຊົນເຜົ່າຣູໃນບັດນີ້. ນ້ອງຮູ້ບໍ່ ຕອນນີ້ນະ ອ້າຍຖ່າຍນ້ອງຈົນຄວາມຈຳເຕັມເລີຍ. ຄວາມຈຳໂຕບໍ່ ຄວາມຈຳກ້ອງ? ຄວາມຈຳກ້ອງ. ບໍ່ຕ້ອງເວົ້າກໍໄດ້ເນາະພີ່ນ້ອງ. ຍາດພີ່ນ້ອງບໍ່? ໂອເຄ ນ້ອງເລ ຂອບໃຈຫຼາຍໆທີ່ຕ້ອນຮັບເປັນຢ່າງດີເດີ. ບັດນີ້ຍັງບໍ່ໄດ້ກິນເຂົ້າກິນນ້ຳນຳນ້ອງເນາະ. ບັດແລ້ວຊິມາໃໝ່ເນາະ. ດຽວມີໂອກາດດຽວມາໃໝ່ເນາະພີ່ນ້ອງ. ຂອບໃຈຫຼາຍໆເດີ. ໂອເຄ ດຽວພໍ້ກັນໃໝ່ລອບໜ້າ. ບາຍບາຍ. ລອງເວົ້າພາສານ້ອງແດ່ ຄຳວ່າບາຍບາຍ ແລ້ວກະເມືອເຮືອນນີ້ວ່າຈັ່ງໃດ? ເຈັບຄໍແລ້ວ. ເຈັບຄໍ. ອ້າວ ໂອເຄຊັ້ນ ບາຍບາຍເດີ. ຂອບໃຈຫຼາຍໆ.